ຂໍໃຫ້ຈືດໃຫ້ຈາງ ຂໍໃຫ້ຕັດເວນຕັດກຳ ຢ່າຈອງເວນຈອງກຳ ຂໍໃຫ້ປ່ອຍວາງເຂົາເຈົ້າ. ໃຫ້ຈອມບັດນີ້. ກິນເຫຼົ້າ. ປະມານໝູ່ 5 ນາທີພຸ້ນແຫຼະພີ່ນ້ອງເນາະ ທຸກຢ່າງຈຶ່ງຈະປ່ອຍວາງ. ກໍຊິໃຫ້ມັນບາດດຽວເລີຍກໍບໍ່ໄດ້ດອກ. ໄອ້ວັດເດ້ ຍື່ນໃຫ້ໄອ້ວັດເດ້ ຍື່ນໃຫ້ໄອ້ວັດກິນເດ້. ຮະ ນ້ອງ ນ້ອງ ຍື່ນໃຫ້ໄອ້ວັດກິນເດ້. ໂອ້ ສັບເພສັດຕາ ສັດທັງຫຼາຍທີ່ເປັນເພື່ອນທຸກ ແລະ ເພື່ອນສຸກ ທີ່ມີເກີດແກ່ ແລະ ເຈັບຕາຍ ທັງໝົດທັງສິ້ນ ຈົ່ງຢ່າໄດ້ມີເວນ ຢ່າໄດ້ມີກຳຕໍ່ກັນແລະກັນເລີຍ. ຕັດເວນຕັດກຳດ້ວຍນະໂມພຸດທາຍະ ຕັດເວນຕັດກຳດ້ວຍນະໂມພຸດທາຍະ ຕັດເວນຕັດກຳດ້ວຍນະໂມພຸດທາຍະ. ຈື່ພໍ່ນຳບໍ່? ແນ່ ໂອ້ ເກັ່ງ ເຕົ້ານ້ອຍເກັ່ງຈັງເລີຍ ຈື່ພໍ່ນຳແລ້ວ. ລີ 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 ຕົບມືຊົມເຊີຍລູກແດ່. ຕົບມືຊົມເຊີຍລູກແດ່. ແນ່ ມານີ້ ອັນ ລູກຈອມ ລູກຈອມຈື່ພໍ່ນຳບໍ່? ແນ່ ຕົບມືຊົມເຊີຍແດ່. ອາຍົງເດ້ ຈື່ພໍ່ນຳບໍ່? ໂອ້ ແນ່ ເກັ່ງໆ. ນີ້ ຄັນວ່າຢູ່ບ້ານນີ້ເຮົາເອົາ ພໍມີເຮືອນແລ້ວເດ້ ໄປແລ້ວກໍໄປຢູ່ເຮືອນຫຼັງໜຶ່ງຕ່າງຫາກເລີຍ ສອງຜົວສອງເມຍເລີຍ ເນາະລີເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດພີ່ນ້ອງເອີຍ. ຄລິບນີ້ກໍເປັນຄລິບຕໍ່ຈາກຄລິບ EP ທີ່ແລ້ວເນາະ ໃນການທີ່ວ່າຕາມຫາເດັກນ້ອຍເຜົ່າຕອງເຫຼືອງທີ່ວ່າໄດ້ຫາຍຕົວໄປເດືອນປາຍ. ມາເບິ່ງແລ້ວພີ່ນ້ອງເອີຍ ປາດ ພີ່ນ້ອງ ບໍ່ແມ່ນເວົ້າເລີຍພີ່ນ້ອງ ມັນຄືມີສິ່ງລຶກລັບທີ່ວ່າຝັງຢູ່ໃນຕົວຂອງເຂົາ ແບບເຂົາເຈົ້າລືມໝົດທຸກຢ່າງ ແມ້ແຕ່ແມ່ເຂົາເຈົ້າກໍຍັງລືມ. ເດືອນປາຍໜຶ່ງ ເຂົ້າມາປ່າແລ້ວເປັນລາຍໃໝ່ເນາະ. ສະນັ້ນບ່າວບຸນນຳກໍໄດ້ທຳພິທີພີ່ນ້ອງເອີຍເນາະ ເສກນ້ຳມົນ ສ້າງເປັນນ້ຳມົນຢູ່ໃນນ້ຳເປັບຊີນີ້ ເພື່ອຈະໄປໃຫ້ເຂົາເຈົ້າກິນເນາະ. ຄັນນ້ຳທຳມະດາເຂົາກໍບໍ່ກິນເດ້ພີ່ນ້ອງ ເອົານ້ຳແບບນີ້ຈອບໃຫ້ເຂົາເຈົ້າກິນ ກິນແລ້ວກໍລ້າງອາຖັນ ລ້າງສານພິດ. ບ່າວບຸນນຳເຊື່ອແນ່ວ່າມີອີ່ຫຍັງບາງຢ່າງຢູ່ໃນຕົວຂອງເຂົາ ຖາມກໍບໍ່ປາກພີ່ນ້ອງເອີຍ ບໍ່ຮູ້ເລີຍ ຖາມນີ້ບໍ່ຮູ້ຫຍັງເລີຍ ແມ້ແຕ່ແມ່ກຳເນີດຂອງເຂົາເຈົ້າ ເຂົາເຈົ້າຍັງບໍ່ຮູ້. ສະນັ້ນແຫຼະພີ່ນ້ອງເອີຍເນາະ ຝາກໄລຝາກແຊພີ່ນ້ອງເອີຍເນາະ. ນີ້ຄືບ້ານເຜົ່າຕອງເຫຼືອງ ເຊິ່ງເຮົາເດີນທາງມາກໍ ປາໂທ້ ເກືອບເປັນວັນເນາະ ແຕ່ວ່າເຮົາໄດ້ຂີ່ລົດມາແລ້ວກໍຍ່າງມາພີ່ນ້ອງເອີຍ. ຖືວ່າພາບບັນຍາກາດໜ້າຈະເປັນແບບໃດພີ່ນ້ອງເອີຍ ໄປເບິ່ງກັນເດີພີ່ນ້ອງເນາະ. ພີ່ນ້ອງ ໂອ້ ອັນນີ້ກໍເປັນໝາກໄຟພີ່ນ້ອງເອີຍເນາະ. ນີ້ ບ່າວບຸນນຳໄດ້ເສກນ້ຳມົນເປັນທີ່ຮຽບຮ້ອຍລະ. ຕໍ່ໄປກໍຂໍໃຫ້ເປັນນ້ຳຢາ ນ້ຳທິບ ນ້ຳແກ້ວ ໄປລ້າງອາຖັນ ໄປລ້າງສານພິດຂອງເຂົາເຈົ້າເນາະ ພີ່ນ້ອງເອີຍ. ອັນນີ້ຄືໝູ່ບ້ານຄົນປ່າ ຫຼື ໝູ່ບ້ານເຜົ່າຕອງເຫຼືອງ ນີ້ ພີ່ນ້ອງເອີຍ ເຜົ່າຕອງເຫຼືອງ ຫຼືວ່າມາລາບີ. ເພາະດຽວນີ້ເດັກນ້ອຍສາມຄົນ ຜູ້ໃດຕິດຕາມມາແຕ່ຕົ້ນໆ ກໍອາດຈະເຂົ້າໃຈວ່າເຂົາເຈົ້າຢູ່ກັນແບບໃດເນາະ. ນີ້ ອັນນີ້ລັກສະນະເຂົາເຈົ້າຍ້າຍມາຢູ່ໃໝ່ ເຂົາເຈົ້າຍ້າຍມາເລື້ອຍໆເດ້ເນາະ ພີ່ນ້ອງເນາະ. ນີ້ຍ້າຍມາຢູ່ໃໝ່ໆ ນີ້ ຈັ່ງຊີ້ແຫຼະ ລັກສະນະຂອງເຂົາແບບດັ້ງເດີມແທ້ໆແຫຼະນີ້ເນາະ. ໂອ້ ມີແງບອີກເດ້ນີ້. ໄປ ນ້ອງເອີຍ ນ້ອງລີ ນ້ອງມີຈອກບໍ່? ອັນນີ້ຄືເຮືອນປ້າຄຳນ້ອຍ ມີເຮືອນເຜົ່າຕອງເຫຼືອງ ພີ່ນ້ອງເອີຍ. ນອນແນວນີ້ເດ້ພີ່ນ້ອງເອີຍ. ໄປພຸ້ນແລ້ວ. ເອົາ ໄດ້ຄຸມດີໆເດ້ພີ່ນ້ອງເອີຍ. ຂະໜົມກໍກິນແລ້ວ. ສາວລີ ນ້ອງອັນ ໂທ້ ຕັດນ້ຳນີ້ລະ ເຢັນນີ້ໃຫ້ລູກກິນໄວ້ ໃຫ້ໄອ້ວັດກິນພ້ອມເດີ. ອັນນີ້ຄືໃຫ້ນ້ອງລະ ນ້ອງເປັນຜູ້ເປັນແມ່. ກິນເຂົ້າແລ້ວກໍກິນນ້ຳເປັບຊີເດີພວກລູກເດີ. ກິນນ້ຳກ່ອນ ເບິ່ງ ກິນເຂົ້າກ່ອນ. ເອີ ກິນເຂົ້າກ່ອນ. ອັນນີ້ນ້ຳເຮົາມາແຕ່ພຸ້ນຕິ. ໄອ້ວັດ ມີນັ້ນບໍ່? ມີຜ້າບໍ່? ເອົາປາດເປັນຈອກ ຫຼືວ່າເປັນນອກ ເບິ່ງອັນ ແມ່ນ ປັດເປັນຈອກ. ຜ້າເຮົາກໍປະໄວ້ບ້ານພຸ້ນ. ຕົວະເຕ ເຕ ຜ້ານ້ອຍຜ້າເກົ່າແທ້. ເຮົາປະໄວ້ນີ້. ເອົາປັດນີ້ເຮັດເປັນຈອກໃຫ້ເດ້. ໄປຊິເດີ ເຮົາປະໄວ້ນີ້ນະ. ຜ້າເຍີ ຜ້າໄອ້ຄິງເດ້. ເຈົ້າ ແມ່ນ ລືມຫຸງລະ. ເອົາຜ້າ ປັດ ປັດ ເອົາເບິ່ງ ປັດອັນ ເອົາເປັນຈອກເດ້. ຈອກລົງ. ຈອກເຮັດຫຍັງ? ຈອກຊິເຢັນອັນສູ່ກັນກິນ ເປັບຊີ. ມາຈັບຊ່ວຍກັນ ອ່ະ. ນະ ນ້ອງເອີຍ. ໂອ້ ໂອ້ ອັນນັ້ນແມ່ນປູເນາະ. ອ່ະ ບໍ່ ເອົາ ເຢັນໃຫ້ລູກເຕົ້າກິນກ່ອນ ອ່ະ ລູກຜູ້ນ້ອຍ. ເຂົາບໍ່ເຄີຍກິນລະດົນໆ. ອັນນີ້ນ້ຳເປັບຊີ ກິນນ້ຳຫວານ. ນີ້ແມ່ເຢັນໃຫ້ກິນ. ຫວານ. ກິນອັນເທື່ອລະໜ້ອຍກ່ອນເດີ ແລ້ວກໍຈຶ່ງແບ່ງໃຫ້ເຂົາຫຼາຍໆ. ອ່ະ ຂໍໃຫ້ໄດ້ກິນເດີ. ຮຽບຮ້ອຍ. ອ່ະ ສາທຸ ສາທຸ. ກິນງ່າຍເດ້ຫາແມ່ ແມ່ເຂົາພາກິນ. ແຊບບໍ່ລູກ? ຂໍໃຫ້ຈືນໃຫ້ຈາງ ຂໍໃຫ້ຕັດເວນຕັດກຳ ຢ່າຈອງເວນຈອງກຳ ຂໍໃຫ້ປ່ອຍວາງເຂົາເຈົ້າ. ໃຫ້ຈອມບັດນີ້. ໂອ້ຍ. ນີ້ ເຂົາໄປກິນເຫຼົ້າບ່ອນ ກິນແຕ່ເຫຼົ້າເນາະ. ກິນແຕ່ເຫຼົ້າ. ປະມານ 5 ນາທີພຸ້ນລະພີ່ນ້ອງເນາະ ທຸກຢ່າງຈຶ່ງຈະປ່ອຍວາງ. ກໍຊິໃຫ້ມັນບາດດຽວເລີຍກໍບໍ່ໄດ້ດອກ. ອ່ະ ໃຫ້ອ້າຍວັດເດ້ ເຢັນໃຫ້ອ້າຍວັດເດ້ ເຢັນໃຫ້ອ້າຍວັດກິນເດ້. ອ່ະ ນ້ອງ ນ້ອງ ເຢັນໃຫ້ອ້າຍວັດກິນເດ້. ເອົາຕື່ມ. ບໍ່ ເບິ່ງ ເຢັນໃຫ້ອ້າຍວັດ ເອົາອ້າຍວັດກິນກ່ອນ. ນີ້ລືມປາກແລ້ວ. ອ້າຍວັດ ອ້າຍວັດ ສາວລີເຢັນ. ໂອ້ ຕ້ອງຫຼາຍ. ບໍ່ຄືເຫຼົ້າເລີຍເນາະ. ຄືເຫຼົ້າ. ເອົາກິນເລີຍ ເອົາກິນເລີຍ. ມາ ສາວລີ ເຢັນໃຫ້ອ້າຍໜ້ອຍໜຶ່ງເດ້ ໃຫ້ເຈົ້າດິນເຈົ້າດອນກິນເດ້. ຮະ ອ້າຍ ເຢັນມາເລີຍ. ນີ້ລະ. ເຮົາ ສັບເພສັດຕາ ສັດທັງຫຼາຍທີ່ເປັນເພື່ອນທຸກ ແລະ ເພື່ອນສຸກ ທີ່ມີເກີດແກ່ ແລະ ເຈັບຕາຍ ທັງໝົດທັງສິ້ນ ຈົ່ງຢ່າໄດ້ມີເວນ ຢ່າໄດ້ມີກຳຕໍ່ກັນແລະກັນເລີຍ. ຕັດເວນຕັດກຳດ້ວຍນະໂມພຸດທາຍະ ຕັດເວນຕັດກຳດ້ວຍນະໂມພຸດທາຍະ ຕັດເວນຕັດກຳດ້ວຍນະໂມພຸດທາຍະ. ໂອ້ ເຢັນດີເນາະ. ເຢັນດີ ເຢັນດີ. ເຕົ້າລູກ ອັນນັ້ນບໍ່ ລູກ ບໍ່ມີໂສ້ງລາຍພື້ນເນີ? ບໍ່ມີ. ບໍ່ໄດ້ເອົາມາ. ບໍ່ມີໂສ້ງ ປະຮີ ໂອ້ ໂອ້ ປະຮີປະຫຳ. ແທ້ບໍ່ບອກອີ່ພໍ່ເດ້. ແລ້ວປຸດຂີ້ຫັ້ນ ປຸດຂີ້ເຮືອນ. ຂີ້ຢູ່ເຮືອນເລີຍ. ແລ້ວເຮົາກວາດຖິ້ມດີໆ ເຮົາລ້າງດີໆ. ຈອມ ລູກມີຈັກພື້ນລູກ? ພື້ນດຽວ. ພື້ນດຽວ. ແລ້ວບໍ່ມີອັນຫັ້ນນ້ອງເດ້ເນີ? ບໍ່. ບໍ່ມີ. ບໍ່ມີ ບໍ່ມີຈັກພື້ນແຫຼະ. ອ້າຍຍົງເດ້ລູກ ລູກມີຈັກພື້ນ? ລູກມີພື້ນດຽວຫັ້ນ. ອີຍົງຫັ້ນນະກໍນຸ່ງໂສ້ງເຮົານີ້ແຫຼະ. ອັນນີ້ນະນຸ່ງໂສ້ງອ້າຍວາດ. ແລ້ວຈອມ ລູກມີແຕ່ພື້ນດຽວຫັ້ນ. ບໍ່ມີອັນຫັ້ນນ້ອງເດ້. ບໍ່ມີຫັ້ນ ເອົາໃຫ້ນ້ອງນຸ່ງ. ເບິ່ງອັນນັ້ນ ບັດນັ້ນກະໄປຊື້ເອົາ. ອີຍົງກໍປະຄວາຍຫັ້ນແລ້ວ. ແມ່ນເນີ. ເອົາໃຫ້ນະອີຍົງນຸ່ງ. ອ້າຍຍົງນຸ່ງໂສ້ງອັນອ້າຍວາດເນີ. ຈອມແທ້ ອັນເສື້ອເຫຼືອງລູກເດ້ ອັນລູກນຸ່ງມາແຕ່ຕອນນັ້ນໄປໃສລູກ? ໂອ້ ຢູ່ບ້ານພຸ້ນເດ້. ຢູ່ໃສ? ຈອມ ມື້ນັ້ນລູກກໍນຸ່ງພື້ນນີ້ມາ. ນີ້ພີ່ນ້ອງເອີຍ ເຫັນເກັ່ງ. ອ່ະ ຈອມ ອັນຢາກກິນກໍກິນ ກິນບັດນີ້ ກິນນຳກັນເລີຍ ບໍ່ເປັນຫຍັງ. ກິນນຳກັນເລີຍ. ໂອ້ ຢ່າ ບັດນັ້ນລາວໄປຊອກອັນຈົກປູເນາະ ຢາກກິນປູ. ຜູ້ໃດຈົກເກັ່ງກວ່າໝູ່ ຈອມເປັນບໍ່? ໂອ້ ເກັ່ງສຸດຍອດເດ້. ເຮັດອັນນັ້ນ ເຮັດຮົກ ເຮັດປາເຮົາ. ມີນ້ຳປານະ. ໃສ່ໜ້າກາກ ລູກໃສ່ໜ້າກາກ. ໜ້າກາກເຂົາບໍ່ມີ ຜູ້ຍິງບໍ່ເປັນຊ້ຳ. ບໍ່ ບໍ່ໄດ້ ອີ່ພໍ່ຊິໃສ່ ພາໃສ່ເດີ. ໃສ່ໜ້າກາກແລ້ວດຳປາເຫັນນະ. ເຫັນແທ້. ຫຼາຍບໍ່ລູກປາພີ່ນະ? ຫຼາຍ. ໂອ້ ເຕົ້າເດ້ ເຕົ້າໄດ້ຕິລມິລບໍ່? ເຕົ້ານີ້ໄດ້ແຕ່ປາບໂລມ. ໄດ້ປາບໂລມ. ຕິລມິລ ປາບໂລມ ໄດ້ນີ້. ປາບໂລມ. ໂອ້ ເກັ່ງນະ ປາກນຳແລ້ວບັດນີ້. ອັນນີ້ຈື່ແລ້ວຕິ ຈື່. ອັນນີ້ພໍ່ຫຍັງ ຈື່ບໍ່? ພໍ່ອີບຸນນຳ ນະ. ຈື່ພໍ່ນຳບໍ່? ໂອ້ ໂອ້ ອາຍົງ ອາຍົງ ໂອ້ ຢ່າລູກ ຈື່ພໍ່ນຳບໍ່? ຈື່ລະ ຈື່ລະນະ ຈື່ພໍ່ນຳລະ. ພໍ່ນຳ ພໍ່ນຳເອົາຂະໜົມມາກິນເດີ. ຈື່ພໍ່ນຳບໍ່? ແນ່ ໂອ້ ເກັ່ງ ເຕົ້ານ້ອຍເກັ່ງຈັງເລີຍ ຈື່ພໍ່ນຳແລ້ວ. ລີ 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 ຕົບມືຊົມເຊີຍລູກແດ່. ຕົບມືຊົມເຊີຍລູກແດ່. ແນ່ ມານີ້ ອັນ ລູກຈອມ ລູກຈອມຈື່ພໍ່ນຳບໍ່? ແນ່ ຕົບມືຊົມເຊີຍແດ່. ອາຍົງເດ້ ຈື່ພໍ່ນຳບໍ່? ໂອ້ ແນ່ ເກັ່ງໆ. ໂອ້ຍ ພີ່ນ້ອງ ຫາຍຫ່ວງລະບັດນີ້. ສະແດງຝົນຕົກນີ້ບໍ່ປຽກເນີ. ປ້າ ນອນກາງຄືນເຮັດຈັ່ງໃດບໍ່ມີມຸ້ງ. ບ່າວບຸນນຳກໍລືມມຸ້ງມາ. ຢ່າ ຄືນນີ້ອັນ ໃຫ້ແມ່ລີນອນນຳເດີ. ແລ້ວອີ່ພໍ່ຊິລົງໄປນອນເຂົາຢູ່ໃຕ້ເດີ ເດີ ອ້າຍວັດເດີ. ແລ້ວ ນີ້ເທີ ນີ້ອີ່ເຕົ້າອີ່ຍົງເດີນອນນຳອີ່ຄິງຫັ້ນແຫຼະ. ແລ້ວອີ່ຄິງແລ້ວຍ້າຍແລ້ວໄປຢູ່ຫັ້ນ. ປ້າລີ ອັນນັ້ນບໍ່ຫື ແທ້ເຮົານີ້ໄດ້ຕັດນັ້ນເດ້. ນ້ອງນີ້ ນ້ອງຕ້ອງໄດ້ນອນຢູ່ເຂດໝໍ້ລູກນີ້. ອ້າຍຈະລົງໄປນອນນຳຈຸອັນເຂົາຜູ້ສ່ຽວຫັ້ນເດີ. ໂດຍ. ຢ້ານເຮົາມີຫຍັງກະອັນນັ້ນນຳກັນເອົາ ເອີ້ນໃສ່ກັນເອົາ ມອງໆດອກ. ແລ້ວເຂົ້າໝົດນີ້ ພໍ່ລູກໄປເອົາໃສ? ເອົາຢູ່ນຳ ຢູ່ເຕີ ຢູ່ເຕີຫັ້ນ. ຜູ້ໃດເຫີ ຈຸນັ້ນຫັ້ນນະ. ອັນນັ້ນຖືວ່າບ່າວນຳສັ່ງໃຫ້ເຂົາເຈົ້າເອົາເຂົ້າມາໃຫ້ ບໍ່ໃຫ້ເຂົາເຈົ້າເຄື່ອນຍ້າຍໄປໃສ ຫາສ່ຽວ. ອັນນັ້ນພໍ່ສ່ຽວຈັນ ພໍ່ສ່ຽວຈັນນ້ອຍ. ນັ້ນນະຈັນນ້ອຍ. ແລ້ວອັນຢູ່ເຂດນີ້ມີມັນບໍ່ລູກ? ມີ. ປະເທດ ບໍ່ອຶດເນີ. ເອົາກິນທີ່ຫອຍ ແລ້ວຂຸດໝົດແລ້ວ. ເບິ່ງ ໃຫ້ພໍ່ກິນໄດ້ຫອຍນະ ມີບໍ່? ເອົາ ໝົດລະ. ເບິ່ງຜູ້ໃດເກັ່ງ ຜູ້ໃດຊອກຫອຍຢູ່ນັ້ນ ເຫັນໃຫ້ພໍ່ບໍ່? ເບິ່ງດູ. ໂອ້ ອັນນີ້ຊອກເກັ່ງ. ໂອ້ ມັນຫອຍເລັບຈານນະ. ໂອ້ ແມ່ນແທ້ພີ່ນ້ອງ ຫອຍເລັບຈານ ຫອຍບັກໃຫຍ່. ຫຼາຍບໍ່ລູກ? ຫຼາຍຢູ່ ຫອຍ. ເນີ ໂອ້ ໂອ້ ຍ່າມັກອັນໂຕນີ້ນະ. ຮູ້ ຈື່ຍ່າແດ່ນີ້. ຍ່າຢາກກິນ ຢາກກິນກໍຫອຍໃຫຍ່ບັດນີ້. ຫອຍ ຍ່າ ອັນນັ້ນບໍ່ ໄປງົມໆ ແລ້ວຝາກໄປໃຫ້ຍ່າໄດ້ບໍ່? ເນາະ ມື້ອື່ນເນາະ ມື້ນີ້ຄ່ຳແລ້ວເນາະ. ມື້ນີ້ຄ່ຳຄັກແລ້ວ ແລ້ວກໍຕໍ່ໄປອີກ. ພີ່ນ້ອງເອີຍ ພັກນອນ ແລ້ວມື້ອື່ນກິນເຂົ້າກິນຫຍັງ ກິນນ້ຳ ແລ້ວກໍ ໄປຢາມແຫ້ວ. ໄປແຕ່ເຊົ້າ. ນີ້ໄປແຕ່ເຊົ້າແທ້ ມາຮ້ອນ. ອັນນີ້ໄປມື້ສວຍແທ້ກໍ ຮ້ອນເນາະ. ຂຶ້ນພູໂຕນີ້ນີ້ເມື່ອຍຂະໜາດ. ບໍ່ໄຫວຊ້ຳ. ແລ້ວຈັ່ງຊີ້ຊະ ເຮົາມາຖາມເລີຍເນາະ ລີເນາະ ເຮົາຖາມເລີຍຊະເນາະ. ແນວໃດກໍແນວຮອດຂັ້ນຕອນນີ້ລະເນາະ. ອັນ ຈອມເອີຍ ອັນລູກກໍມັກບ່າວວາດບໍ່? ມັກແນ່ ເຝົ້າເທື່ອນະລູກ. ລູກມັກບ່າວວາດບໍ່? ຈອມ ເຕົ້ານ້ອຍບໍ່ມັກເນາະ. ອາຍົງແທ້ບໍ່ມັກເລີຍຜູ້ຊາຍເນາະ. ແລ້ວລູກຖາມ ອັນນ້ອງຖາມລູກດູນະ ຈອມ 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 ລູກມັກບ່າວວາດບໍ່? ຫຼືລູກຈະເອົາເປັນຜົວ? ລູກເອົາ ເປັນຜົວ. ຖາມແມ່ ບໍ່ອາຍ ບໍ່ອາຍ ເວົ້າຄວາມຈິງ. ບໍ່ອາຍ ບໍ່ຮ້າຍບໍ່ດ່າຫຍັງດອກ ບໍ່ຄຽດຫຍັງດອກ. ຄືເຮົາ ເຮົາກໍບອກນຳອ້າຍ ນຳ ອ້າວ ແມ່ທອກກາເຟ ທະນາຄານຫັ້ນ ນຳຮອນ. ແລ້ວຈອມ ຈອມ ລູກມັກອັນນີ້ ມັກອ້າຍວັດບໍ່? ມັກແນ່ ຈະເອົາເປັນຜົວນີ້. ເອົາເປັນຜົວແທ້. ຈະມື້ອື່ນໄປເກັບຫອຍ. ກໍຖືວ່າ ມັກແລ້ວ ອ້າຍກໍຊິເຟສເຮີ. ກໍບໍ່ ອັນນີ້ກໍຖືວ່າ ລີ ລີ ຈຳເປັນແລ້ວເນາະ ເຂົາມັກກັນເນາະ. ແລ້ວແນວນີ້ ວັດເອີຍ ກໍຖືວ່າອ້າຍເນາະ ໃນນາມວ່າເປັນອ້າຍຂອງອັນສາວລີເນາະ ເປັນພໍ່ກໍແມ່ນວ່າຊັ້ນຊະ. ແລ້ວຕອນນີ້ອັນກໍບໍ່ຫ້າມວ່າອັນວ່າໃຫ້ອັນອ້າຍວັດຊິເອົາອັນຈອມນະ ແຕ່ຂໍໃຫ້ໃຫຍ່ເນາະ ລ້ຽງກັນໃຫ້ໃຫຍ່ເນາະ. ແລ້ວບັດນີ້ຫັ້ນ ລ້ຽງໃຫຍ່ແລ້ວຍັງຄ່ອຍ ຄ່ອຍເອົາ ຄ່ອຍເອົາ. ແລ້ວບັດນີ້ຫັ້ນ ແລ້ວຈັ່ງຊີ້ບໍ ແລ້ວພາ ພາເມຍຊະເນາະ ແນວໃດກໍວ່າຊິເອົາເປັນເມຍແລ້ວເນາະ. ພາເມຍໄປຢູ່ບ້ານນຳແມ່ເນາະ. ໄປເຮັດດອງໃຫ້ແມ່ກ່ອນ ໃຫ້ແມ່ດີເຈີກ່ອນເນາະ. ອັນນີ້ນີ້ແບບວ່າເອົາມາແລ້ວບໍ່ເຮັດດອງແລ້ວບໍ່ດີເຈີນະເນາະລູກເນາະ. ແມ່ຄຽດເນາະ. ສະນັ້ນແຫຼະ ແລ້ວຊິເຮັດຊັ້ນໃດ ຊິພາລູກພາເມຍຢູ່ປ່ານີ້ ຫຼືວ່າຊິພາເມຍໄປຢູ່ບ້ານພຸ້ນ? ຫຶ? ລອງຄິດດູ ຢູ່ປ່າພີ້. ອ້າວ ຄັນຢູ່ປ່ານີ້ ສາວລີບໍ່ໃຫ້ເອົາ ແມ່ລາວມານຳເອົາເດ້ມື້ນີ້. ຄັນວ່າຢູ່ບ້ານນີ້ໃຫ້ເອົາ ພໍມີເຮືອນແລ້ວເດ້ ໄປແລ້ວກໍໄປຢູ່ເຮືອນຫຼັງໜຶ່ງຕ່າງຫາກເລີຍ ສອງຜົວສອງເມຍເລີຍເນາະ ລີເນາະ. ແລະ ຢູ່ທີ່ມຸງຫຍ້າ. ເຢັນສະບາຍ ເຮືອນຫຼັງໃຫຍ່. ຕອນພໍ່ລູກອັນໄປແລ້ວບໍ່ທັນປຸກເຮືອນເນາະ. ດຽວນີ້ມຸງລຽບຮ້ອຍແລ້ວ ບັກງາມໆ ເນາະ ຈອມເນາະ. ຢ່າ ອີພໍ່ອີແມ່ກໍບໍ່ຫ້າມເດີ ແລ້ວເອົາກໍເອົາ ແຕ່ວ່າເຮົາໄປຢູ່ນຳອີພໍ່ອີແມ່ລະຄິດຫ່ວງເປັນຫ່ວງເດີ. ໄປຢູ່ນຳອີພໍ່ອີແມ່ເນາະ ເນາະ. ກໍຖືວ່າແນວໃດກໍຊິໄດ້ເມືອລະບາດ ແນວໃດນ້ອງກໍພາເມືອເນາະ ພາເມືອໄປກ່ອນ ໄປຢູ່ນຳພໍ່ນຳແມ່ ເພາະວ່າຄືວ່າແຫຼະ ເອົາກໍບໍ່ຫ້າມເດີ ໃຫ້ເອົາ ແຕ່ວ່າໃຫ້ໄປຢູ່ນຳແມ່ນີ້ ແມ່ເຂົາຫັ້ນນາ. ແຕ່ເຮັດຊັ້ນນີ້ລະແມ່ນແບບຄືເອີ້ນວ່າລັກມານະ ແນວນີ້ນະ. ແມ່ກໍຄິດຮອດລູກເຂົາເດ້. ຄັນອ້າຍວັດນີ້ ບໍ່ໄດ້ລັກມານະອ້າຍ. ແລ້ວເຮົາມາ ແລ້ວເຮົາມາທີ່ບ່ອນພຸດໂຕ່ງຫັ້ນ ແລ້ວເຮົາຊອກມາແມ່ນບໍ່ເຫັນ. ເຂົາເອີ້ນມາເຂົາບໍ່ຈວບ. ອັນນີ້ນະ ຊວນເອົາໄປນ້ອງສາມຄົນນີ້. ແລ້ວເຮົາເຈີຂ້ອຍນຳພື້ນນີ້. ພື້ນນີ້ແລ້ວ ເຮົາຄືນມາແລ້ວເຈີເຮືອນຫັ້ນ ບ່ອນລຸ່ມຫັ້ນ. ແລ້ວເບິ່ງຄຳນ້ອຍບໍ່ເຫັນ ແລ້ວເຫັນທີ່ຫ້ອຍຫັ້ນ ເຂົາຢຽບຫັ້ນ ຕີນຄົນເລັກຄົນນ້ອຍຫັ້ນ. ແລ້ວເຂົາບໍ່ເຫັນ ແລ້ວນຳມາ ເຂົາກໍບໍ່ເຫັນ. ແລ້ວເຮົາຢູ່ທ່າຫັ້ນສອງຄືນ ແລ້ວພໍມາແລ້ວເຈີຫັ້ນແຫຼະ. ເຈີຢູ່ນີ້ແຫຼະ. ເນາະລູກເນາະ ເຮົາໄປເອົາແລ້ວກໍຢູ່ບ້ານ ແລ້ວກໍໄປນຸ່ງເຄື່ອງງາມໆເນາະ. ຢາກມາຫາກິນເຮົາກໍມາ ໄປມາແລ້ວເຮົາກໍໜີໄປເຮືອນຫັ້ນນະເນາະ. ບັດນີ້ຢູ່ມານີ້ໃກ້ນີ້ ອີພໍ່ອີແມ່ມາເມື່ອຍ ເມື່ອຍຈົນເປັນໄຂ້ເລີຍຫັ້ນນະເນາະ ເຕົ້າເນາະ. ໄປຢູ່ນຳແມ່ລີເນາະ ມີເຮືອນງາມໆກໍ ແລ້ວຢ່າ ອີພໍ່ຈະໄປຊື້ໂທລະສັບໃຫ້ ຊື້ໂທລະສັບ ຊື້ໂທລະທັດໃຫ້ເບິ່ງງາມໆ ເບິ່ງກາຕູນເລີຍ ຢູ່ເຮືອນເລີຍ. ຢູ່ປ່ານີ້ເບິ່ງສັນຍານບໍ່ມີ ບໍ່ມີບ່ອນຊັກແບັດແດ່ຫັ້ນນະ. ກໍຍັງບໍ່ຫຼຸດຢູ່ຍະ ພີ່ນ້ອງກໍຊິຄ່ອຍພະຍາຍາມ. ແລ້ວອັນໄປຢູ່ອັນເຮືອນຫັ້ນແຫຼະ ຖາມນຳພໍ່ຄຳນ້ອຍຫັ້ນ. ຄຳນ້ອຍກໍ ແມ່ນຂອງເຮົາ. ບໍ່ ແມ່ນແຫຼະ ຄຳນ້ອຍຫັ້ນ ຄຳນ້ອຍ ເຂົາວ່າທ່ານເຊົ້ານີ້ວ່າບໍ່ເບິ່ງລູກສາວ. ເຂົາວ່າບໍ່ເບິ່ງ. ເຂົາລົ້ມແລ້ວ ທີ່ເຮົາແທ້ ເຮົາເບິ່ງກັນ ເຮົາລະຊາເບິ່ງກັນ. ເຮົາມັກກັນ. ເຂົາຖາມເຊົ້ານີ້ ໄປຊິເດີ ເຮົາກໍໄປນຳ ບໍ່ເບິ່ງລູກສາວ ໄປຊິເດີກໍໄປນຳ ໄປເຮັດຫ້ວຍເຮົາກໍໄປນຳ. ປາດ ເຕົ້ານ້ອຍຍ່າງໄດ້ເສີຍເນາະ ນ້ອຍໆ. ຢ່າ ພໍ່ລູກມາທາງໃດລູກ? ພໍ່ລູກຍ່າງມາທາງໃດ? ແລ້ວອອກຮອດອັນຕູ້ພໍ່ບ້ານຕອບບໍ່ນູນຫັ້ນນະເນາະ. ແລ້ວພໍ່ລູກມາທາງໃດບັດນີ້? ລູກມາຫ້ວຍຕຸນ້ອຍຫັ້ນແຫຼະ. ລູກຂຶ້ນມາພູໂຕ່ງ ບໍ່ຂຶ້ນມາຕິ? ຂຶ້ນມາພູໂຕ່ງມັນ ຂຶ້ນ. ແລ້ວອີພໍ່ຊອກຫາພໍ່ລູກຄືບໍ່ເຫັນ? ດູອັນແມ່ໄປຊອກຫາຝົນຕົກກໍບໍ່ເຫັນ ອອກມາຢູ່ເຊີຍ. ອິດແລ້ວເຮົາມາ ແລ້ວເຮົາໄປພຸ້ນ ເຮົາໄປເອີ້ນບ່ອນປະຕາດພຸ້ນບໍ່ເຫັນ. ເຕົ້ານ້ອຍເອີຍ ຕາອິດຕາເມື່ອຍ ເຈັບຂາກໍປານນັ້ນ. ອ້າຍ ເປັນເອື້ອຍນີ້ຮູ້ຈັກ ເຂົາກໍລັກມາຢູ່ ໄປອັນຫ້ວຍນ້ອຍປີນີ້ລູກ. ຫ້ວຍນ້ອຍບ່ອນໂຕ ບ່ອນເກົ່າ ບ່ອນເກົ່າ. ບ່ອນເກົ່າທີ່ແປະກັນຄືນຊອດອັນນັ້ນລົງແປະ ຫ້ວຍນ້ຳສ້າງ. ພວກລູກບໍ່ແມ່ນມາທາງບ້ານວັງຄຳເນີ ລູກຈອມ ບັດມາທາງບ້ານວັງຄຳຫັ້ນ. ທາງໜອງປາ ມາ ໜອງປາຕາຫັນ ແປະຫ້ວຍນ້ອຍ. ບໍ່ແມ່ນ ພວກລູກກໍຂຶ້ນອັນພູໂຕ່ງຫັ້ນແຫຼະ ບ່ອນກົກໄຮ່ຫັ້ນ ແລ້ວພວກລູກກໍລົງຫ້ວຍມຽງ ແລ້ວລູກເລາະໄປບ້ານເຕີ ຫຼືບ້ານເໜືອ? ຖ້າແມ່ບໍ່ອາຍ ແລ້ວ ນັ້ນລູກ ບ້ານເຕີ ຫຼືບ້ານເໜືອ? ບ້ານເໜືອ ບ້ານເຕີ. ເອົ້າ ອັນນີ້ວ່າບ້ານເໜືອ ອັນນັ້ນບ້ານເຕີ. ບ້ານເຕີແປະຫ້ວຍນ້ອຍຫັ້ນ ແປະຫ້ວຍມຽງຫັ້ນແຫຼະ. ເຕົ້າບໍ່ເມື່ອຍນະລູກຍ່າງນະ? ໂອ້ ເກັ່ງກະດອ ປາ ອາຍົງນີ້ບໍ່ເມື່ອຍນະ? ໂອ້ ປາໂທ້ ໂທ້ ໂທ້ ໂຫດຂະໜາດເລີຍພີ່ນ້ອງເອີຍ. ໂອເຄ ກໍຖືວ່າເລີ່ມເປັນຮູບເປັນຮ່າງລະບັດນີ້ເນາະ ກໍຖືວ່າເລີ່ມໂອ້ເລີ່ມລົມກັນໄດ້ລະ ກະບໍ່ເປັນຫຍັງພີ່ນ້ອງ. ໂອ້ ແຕ່ວ່າເຄື່ອງນີ້ບໍ່ໄດ້ເອົາມາຈະໃຫ້ນ້ອງເຕົ້າ ມີແຕ່ສະລິບບ່າວບຸນນຳແຫຼະ ຊິໄດ້ໃຫ້ນ້ອງເຕົ້ານຸ່ງກ່ອນ. ທີ່ເຮົາທີ່ນຸ່ງທີ່ອັນພື້ນດຽວນີ້ແຫຼະ ສາມພື້ນເຮົາປະໄວ້ຢູ່ກົກໝາກມ່ວງຫັ້ນ ຢູ່ພູໂຕ່ງຫັ້ນນະ. ຢູ່ຟາກເບື້ອງນັ້ນນະ ຟາກນັ້ນແຫຼະ. ທີ່ບ່ອນລ້ຽງ ປ້າ ມື້ແລງນີ້ເຮັດຫຍັງກິນວະ ຫື? ພໍ່ລຸງຢາກກິນຂະໜົມແລ້ວ ບອກພໍ່ນຳຕື່ມເດີ. ລືມແລ້ວ ຂະໜົມບໍ່ໄດ້ຂ້າມນ້ຳຂຶ້ນ. ນີ້ຂະໜົມຢູ່ໃນແປນ. ປ້າເບິ່ງ ເຮົາໄປງົມຫອຍມາແກງກິນມື້ແລງເນາະລູກເນາະ. ໄປໝົດທຸກຄົນເລີຍເນາະ. ອົດເອົາ ເບິ່ງອັນໝາເຂົ້າແມ ເຮັດຈັ່ງໃດໝາເຂົ້ານີ້? ນ້ອງບໍ່ມີໝາ ໄປກິນຢູ່ເຂົ້າເຕີພຸ້ນ. ໄປກິນຢູ່ເຂົ້າເຕີ ແມ່ບໍ່ກິນ. ຢອງ ອັນນີ້ລູກຂຸດຫຍັງນີ້? ລູກຂຸດຫຍັງອັນນີ້? ເຕົ້າຂຸດ. ໂອ້ຍ ເຕົ້າຂຸດ. ນີ້ ດິນ ຂີ້ດິນນັ້ນ. ປາກໄປເລີຍເດ້ພີ່ນ້ອງເອີຍ. ອັນນັ້ນເດ້ ອັນແມ່ນຫຍັງລູກ? ເກືອແປ້ງນົວ. ເກືອແປ້ງນົວ. ໂອ້ຍ ພີ່ນ້ອງເອີຍ ໂອເຄ ທຸກຢ່າງກໍ ຈຸເຂົ້າມານີ້ເຂົາເອົາໃຫ້. ອັນນີ້ເປັນແຜນທີ່ບ່າວບຸນນຳໄດ້ວາງໄວ້ ເພື່ອຢາກໃຫ້ເຈົ້ານີ້ຢູ່. ເຂົ້າມາຄືຊຸມື້ ຊຸມື້ກໍວ່າມາເບິ່ງຫຼານ. ຫຼານສາມຄົນນີ້ແຫຼະ. ອ້າຍນີ້ແຫຼະ ອ້າຍນີ້ແຫຼະບອກເຂົາມາສົ່ງນະ. ອ້າຍໂທບອກເຂົາມາສົ່ງ. ຍ່າ ດຽວນີ້ມັນເປັນແນວນີ້ ອັນພວກນ້ອງຊິຢູ່ໃສຢູ່ໃນປ່ານະ ອ້າຍຮູ້ໝົດ ເພາະອ້າຍເບິ່ງໂທລະສັບ. ໂທລະສັບ. ພວກນ້ອງໄປຫ້ວຍນ້ຳພື້ນ ອ້າຍກໍເຫັນ. ໂອ້ ຢູ່ຫ້ວຍນ້ຳພື້ນ ເຫັນບໍ່? ມື້ນີ້ອ້າຍມານະ ບໍ່ມີໃຜບອກເດ້. ອ້າຍເບິ່ງໂທລະສັບ ອ້າຍແລ່ນມາຮອດ ເຫັນຫັ້ນ ເຫັນພວກນ້ອງຫັ້ນ. ເຫັນພວກນ້ອງຫັ້ນ. ສະແດງວ່າອັນຕໍ່ໄປນີ້ ພວກໃດຊິຕົວະອ້າຍນຳບໍ່ໄດ້. ອ້າຍຈະເບິ່ງຢູ່ໂທລະສັບ ເຫັນ ເຫັນຈັກຄົນກໍເຫັນຢູ່ໃນໂທລະສັບເລີຍ. ອ້າຍນຳມາກໍຮອດແມ່ນບໍ່? ອ້າຍກໍຮອດ. ແນ່ ແຕ່ອ້າຍບໍ່ເຄີຍມາເນາະ ອັນບ້ານອັນນາແວ່ນເນາະ ນາສະພັນເນາະ ອ້າຍບໍ່ເຄີຍມາເນາະ. ແມ່ນບໍ່? ບ້ານສະຄານ. ບັດນີ້ອ້າຍມາຮອດພວກນ້ອງ ຈຳຕົວພວກນ້ອງເລີຍ. ສະແດງວ່າອ້າຍຮູ້ວ່າພວກນ້ອງຢູ່ຫັ້ນເດ້. ອ້າຍກໍແລ່ນມາແນ່. ບັດນີ້ພວກນ້ອງຢູ່ປ່າເສຍໆ ອ້າຍຮູ້ໝົດ. ຮູ້ໝົດ. ນ້ອງໄປລີກົກໄມ້ກົກຕອກໃສ່ ອ້າຍເຫັນໝົດ. ອ້າຍກໍນຳຕາມໂທລະສັບໄປເລີຍ. ນຳໄປເລີຍ. ຄິດຮອດເດ້ເນາະ. ກໍຮອດ. ນັ້ນແຫຼະ ແຕ່ວ່າຊິຢູ່ໃສອ້າຍກໍຮູ້ໝົດ. ໂທ້ໆໆ ພີ່ນ້ອງ ບັນຍາກາດເນາະ. ອັນນີ້ມັນປູກໄດ້ຈັກມື້ນີ້ນະ? ປູກໄດ້ຈັກມື້ແລ້ວນີ້? ຈະຫາຢູ່ແນ ຈະຫາປູກວັນນີ້ແຫຼະ ຄ່ຳແລ້ວ ປີ້ໄປນຳເຂົາມາຂໍຫັ້ນ. ຄ່ຳ ໄປປານນີ້ ໄປຄ່ຳຢູ່ບົນພູໂຕ່ງຫັ້ນ ການໄປປ່າບໍ່ໄດ້ທັນ. ກິນອີ່ມລູກເອີຍ. ຄັນໄດ້ກິນຂະໜົມແລ້ວບອກອີ່ພໍ່ເດີ. ຖ້ານຳຫຼາຍໆ ເຂົາກໍບໍ່ກິນເດ້ພີ່ນ້ອງເນາະ ນະ. ຄ່ອຍໃຫ້ຊອກໃຫ້ໃສ່ ຄ່ອຍຄ້ຽວ ຄ່ອຍໃຫ້ງາມ. ຖາມອີ່ເຕົ້າວ່າ ແມ່ຢາກກິນຊີ້ນຕ້ອນ ມັນບໍ່ມີ ແມ່ບໍ່ໄດ້ຊື້. ພີ່ນ້ອງເອີຍ ກໍ ໄປປ່າເຫິງໂພດ ກໍຊິໄດ້ໂອ້ລົມກັນ ຕອນກໍ ດົນພໍສົມຄວນເນາະ. ສາມຄົນແລ້ວ ບັນສະຄານນີ້ເຂົາເອົາມາ ຕອນໝູ ຕອນຟານ ຕອນຄວາຍ ເຂົາມາໃຫ້. ເຂົາກິນ ໂອ້ ເຂົາກິນເບຍກິນເຫຼົ້າຢູ່ບັນເຕີຫັ້ນ ເຕັມຢູ່ບັນເຕີຫັ້ນ. ທີ່ອັນນີ້ຈະຫາກຳລັງປຸກ ອ້າຍອັດເຟສ ເຂົາຢ້ານ ເຂົາເອົາຕັງເອົາຫຶ ອ້າຍອັດຄລິບໄປລົງເຟສພຸ້ນ. ພີ່ນ້ອງເອີຍເນາະ ທຸກຢ່າງກໍເລີ່ມເຂົ້າທີ່ເຂົ້າທາງລະບາດນີ້ ກໍຊິແມ່ນມື້ອື່ນນີ້ຊິຕ້ອງໄດ້ຂຶ້ນຍ້າຍພີ່ນ້ອງເອີຍ. ຄັນບໍ່ໄດ້ຂຶ້ນຍ້າຍກໍຊິເບິ່ງຕົວຈິງຄັນເນາະ. ເຮົາຕ້ອງໄດ້ຄອຍກ່ອມອົກກ່ອມໃຈໃຫ້ສາວລີ ໃຫ້ເຂົາເຈົ້າໄດ້ໄປນອນນຳສາວລີພີ່ນ້ອງເອີຍເນາະ. ບ່າວບຸນນຳກໍຈະລົງໄປນອນນຳທີມງານຢູ່ໃຕ້ພຸ້ນ ເພາະມາຫຼາຍຄົນເດ້ພີ່ນ້ອງເອີຍ. ໄປທ່ຽວຫຼິ້ນຢູ່ບົນຕ້ອງຫັ້ນ ບໍ່ໄປ. ເອົາ ແຕ່ວ່າຈັ່ງຊັ້ນແຫຼະພີ່ນ້ອງເນາະ ພົບກັນຕອນຕໍ່ໄປ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.